ຄ່າຄອງຊີບຂອງເງິນເຮົາມັນຕ່ຳແຮງ. ບໍ່ຢາກໄດ້ຜົວໄດ້ລູກເຂົາບໍ່? ຄັນມີຄົນໄທມາເບິ່ງຄລິບນີ້ນີ້ ຄັນຄົນໄທຊິທັກມາຈີບເອົາເປັນແຟນນີ້ ຊິມັກຢູ່ບໍ່? ເປັນຫຍັງຄືເລືອກມາເຮັດງານຢູ່ປະເທດໄທເອື້ອຍ? ສະຫວັນນະເຂດ ບໍ່ຄິດຮອດບ້ານບໍ່ ມາໄທ? ຄິດຮອດຢູ່. ເອື້ອຍເປັນຄົນບ້ານໃດຢູ່ສະຫວັນນະເຂດນະ? ຢູ່ບ້ານຕົ້ນແຫນ ເມືອງໄຊບູລີ. ສະບາຍດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເນາະ. ມື້ນີ້ບ່າວດອນກໍຢູ່ທີ່ສູນອົບຮົມໜອງຄາຍເນາະທຸກຄົນເນາະ. ຈຸດແລກທຸກຄົນທີ່ນຳເຂົ້າແຮງງານຕ່າງດ້າວທຸກຄົນເນາະ ຄືແຮງງານລາວນັ້ນເອງທຸກຄົນເນາະ. ມື້ນີ້ບ່າວດອນກໍຊິພາທຸກຄົນມາເບິ່ງເນາະທຸກຄົນເນາະ ວ່າຈຸດສູນອົບຮົມໜອງຄາຍນີ້ເປັນແນວໃດເນາະທຸກຄົນເນາະ. ກໍຄືຄົນລາວທີ່ມາເຮັດງານຢູ່ປະເທດໄທນີ້ ຈຸດແລກເລີຍທີ່ມາຕ້ອງມາຮັບ MOU ຄືຢູ່ໜອງຄາຍທຸກຄົນ ຢູ່ໜອງຄາຍ ຈັງຫວັດໜອງຄາຍທຸກຄົນເນາະ ຕົງຂ້າມກັບແຂວງນະຄອນຫຼວງວຽງຈັນທຸກຄົນ ຕົງກັນຂ້າມກໍຈະເປັນແຂວງນະຄອນຫຼວງວຽງຈັນເນາະ. ດຽວມື້ນີ້ບ່າວດອນຊິມາສຳພາດທຸກຄົນເນາະ ຄົນລາວທີ່ມາເຮັດງານຢູ່ໄທ ແລ້ວກໍເປັນຫຍັງເຂົາເຈົ້າຈຶ່ງຢາກເຮັດບັດ MOU ທຸກຄົນເນາະ ມາເບິ່ງນຳກັນເລີຍ. ນີ້ກໍຈະເປັນບັນຍາກາດເນາະທຸກຄົນເນາະ ຂອງສູນອົບຮົມ ມັນຈະມີຊັ້ນສອງທຸກຄົນ ກໍຄືຫຼັງຈາກທີ່ໄດ້ຄິວແລ້ວ ເຂົາເຈົ້າກໍຊິຂຶ້ນໄປຊັ້ນສອງ ຂຶ້ນໄປອົບຮົມເນາະທຸກຄົນ ແລ້ວກໍໄປຖ່າຍຮູບ ປະມານຕອນແລງບ່າຍ 3 ບ່າຍ 4 ທຸກຄົນກໍຈະໄດ້ບັດທຸກຄົນເນາະ MOU ກໍຄືເປັນບັດແຮງງານນັ້ນເອງທຸກຄົນ ເຮັດງານຢ່າງຖືກຕ້ອງຕາມກົດໝາຍ. ສະບາຍດີ. ໂດຍ ສະບາຍດີ. ມາເຮັດງານຢູ່ໄທນີ້ດົນແລ້ວບໍ່ເອື້ອຍ? ປະມານ 3 ເດືອນ. 3 ເດືອນບໍ່? ຫາກະມາບໍ່? ແມ່ນ. ໂອ້ ເປັນຄົນແຂວງໃດນີ້ນະ? ແຂວງສະຫວັນນະເຂດ. ແຂວງສະຫວັນນະເຂດ. ມາເຮັດງານຢູ່ໄທນີ້ຢູ່ຈັງຫວັດໃດ? ຢູ່ນະຄອນສີທຳມະລາດ. ໂອ້ ເອື້ອຍມາເຮັດງານຫຍັງຢູ່ນະຄອນສີທຳມະລາດ? ເຮັດງານສວນທຸລຽນ. ໂອ້ ລຳບາກບໍ່ເອື້ອຍມາເຮັດງານຢູ່ໄທນີ້ນະ? ລຳບາກຢູ່ໜ້ອຍໜຶ່ງ. ໂອ້ ຂໍຖາມ ເປັນຫຍັງຈຶ່ງມາເຮັດງານຢູ່ປະເທດໄທເອື້ອຍ? ຄ່າຄອງຊີບຂອງເງິນເຮົາມັນຕ່ຳແຮງ. ໂອ້ ເພາະວ່າເງິນຢູ່ໄທມັນຄ່າຄອງຊີບສູງ. ໂອ້ ກໍເລີຍມາກຸງເທບ ໂດຍ ຄືບໍ່ມີທາງເລືອກເລີຍແມ່ນບໍ່? ໂດຍ ແມ່ນ. ໂອ້ ແລ້ວມາຢູ່ໄທນີ້ມາຢູ່ກັບແຟນບໍ່? ແລ້ວກໍເອົາລູກມາຢູ່ນຳບໍ່? ແມ່ນ ຢູ່ກັບແຟນ ແລ້ວກໍຢູ່ກັບຍາດດ້ວຍ. ອໍ ອັນນີ້ກິນຢູ່ກັບເຈົ້ານາຍບໍ່ເອື້ອຍ ຫຼືວ່າຄ່າໃຊ້ຈ່າຍເອງ? ຄ່າໃຊ້ຈ່າຍເອງ. ໂອ້ ຄ່າໃຊ້ຈ່າຍເອງທຸກຢ່າງແມ່ນບໍ່? ແມ່ນ. ໂອ້ ຫາກໍຢູ່ໄດ້ 3 ເດືອນແລ້ວ ມື້ນີ້ມາເຮັດບັດ MOU ບໍ່? ແມ່ນແລ້ວ. ໂອ້ ໃຫ້ຖືກຕ້ອງຕາມກົດໝາຍເນາະ. ໂດຍ ຈັ່ງຊິໄດ້ເຮັດງານສະດວກສະບາຍ. ແມ່ນ ເຮົາຢາກໄປໃສມັນກໍສະບາຍ. ອໍ ເປັນຄົນສະຫວັນນະເຂດ ບໍ່ຄິດຮອດບ້ານບໍ່ ມາໄທ? ຄິດຮອດຢູ່. ເອື້ອຍເປັນຄົນບ້ານໃດຢູ່ສະຫວັນນະເຂດນະ? ຢູ່ບ້ານຕົ້ນແຫນ ເມືອງໄຊບູລີ. ເມືອງໄຊບູລີ ແຖວແກ່ງກະເບົາແມ່ນບໍ່? ໂດຍ ແມ່ນແລ້ວ. ໂອ້ ໄປແກ່ງກະເບົາ ແຂວງສະຫວັນນະເຂດທຸກຄົນເນາະ ມີແຕ່ຄົນບ້ານດຽວກັນເນາະ ຂ້ອຍກໍສະຫວັນນະເຂດຄືກັນ. ໂດຍ. ໂດຍ ຂອບໃຈຫຼາຍເດີ ສູ້ໆເດີ. ໂດຍ ສະບາຍດີ. ຂໍຖ່າຍຄລິບແດ່ໄດ້ບໍ່ ລົງຢູທູບ? ໄດ້ ໄດ້ ເອົາເລີຍ. ສະບາຍດີ. ມາແຕ່ແຂວງໃດເອື້ອຍ? ມາແຕ່ແຂວງໃດ? ມາແຕ່ເຂດຈຳປາສັກ. ຈຳປາສັກບໍ່? ອັນນີ້ກໍຈຳປາສັກບໍ່ນີ້? ຈຳປາສັກເບິດ. ໂອ້ ຄືຫຼາຍແທ້ຈຳປາສັກແຖວນີ້. ໂອ້ ຈຳປາສັກ. ມາເຮັດງານຢູ່ປະເທດໄທນີ້ດົນແລ້ວບໍ່ເອື້ອຍ? ດົນແລ້ວ. ຈັກປີແລ້ວ? 14 ປີແລ້ວ. 14 ປີແລ້ວ. ເຈົ້າມາຕັ້ງແຕ່ອາຍຸຈັກປີ? 30. ຕັ້ງແຕ່ອາຍຸ 30 ໂອ້ຍ ຕັ້ງແຕ່ໄວລຸ້ນເນາະ. 35 ແມ່ນບໍ່? ໂອ້ ແລ້ວເອື້ອຍເຮັດງານຢູ່ຈັງຫວັດໃດ? ສະຕູນ. ຈັງຫວັດສະຕູນ. ໂອ້ ຄືມາໄກແທ້. ໄກ. ມາເຮັດ MOU ແມ່ນບໍ່? ໂດຍ. ແພງບໍ່ MOU ມາແຕ່ສະຕູນນີ້? ແພງ. 20,000. 20,000. ພາສະປອດເອື້ອຍຂາດບໍ່? ບໍ່. ໂອ້ 20,000 ຄື ແລ້ວຄ່າລົດຄ່າລາງເດ? ແລ້ວໝົດ. ໂອ້ 20,000 ເນາະ ມາໄກເລີຍ. ໄກ. ແລ້ວເວລາເອື້ອຍໄປຕໍ່ບັດນີ້ ໄປຕໍ່ຢູ່ຈັງຫວັດໃດແຖວນັ້ນ? ບາງລະຈັນ. ບາງລະຈັນ. ປະເທດມາເລເຊຍບໍ່? ແມ່ນ. ໂອ້ ແຕ່ວ່າບໍ່ໄດ້ໄປຕໍ່ ເຂົາມີບັດອັນນີ້ ທະຫານນີ້. ອໍ ເປັນຈັ່ງໃດມາຢູ່ໄທ ມ່ວນຢູ່ບໍ່? ມ່ວນ. ເປັນຫຍັງຄືເລືອກມາເຮັດງານຢູ່ປະເທດໄທເອື້ອຍ? ເປັນຫຍັງເຈົ້າຄືເລືອກມາເຮັດງານຢູ່ປະເທດໄທ? ພໍໄດ້ມີເງິນເກັບ. ໂອ້. ຢູ່ບ້ານບໍ່ມີງານ. ໂອ້ ປົກກະຕິແລ້ວຢູ່ບ້ານເຮັດຫຍັງ? ເຮັດນາບໍ່ ຫຼືວ່າເຮັດສວນ? ເຮັດນາ. ເອົ້າ ປົກກະຕິແລ້ວສ່ວນຫຼາຍແຖວພາກໃຕ້ເຂົາເຈົ້າປູກມັນບໍ່ແມ່ນບໍ່? ເຮັດນາຄືກັນບໍ່? ແມ່ນ ເຮັດນາ. ໂອ້ ຕົວຫຼັກຊິເຮັດນາ. ອໍ ຢູ່ເມືອງໃດເກາະ? ຈຳປາສັກ. ເມືອງໂພນທອງ ແຂວງຈຳປາສັກ. ເມືອງໂພນທອງ ແຂວງຈຳປາສັກ. ຕ້ອງຂ້າມນ້ຳຂອງໄປບໍ່? ຈາກປາກເຊໄກບໍ່? ບໍ່ໄກເທົ່າໃດ. ໂອ້ ອັນນີ້ທັງລູກທັງ ລູກ. ສະບາຍດີນະ. ລູກນ້ອຍບໍ່? ລູກໃຜ? ລູກສາວ ລູກສາວນີ້. ອໍ ລູກສາວເຈົ້າ. ລູກສະໃພ້ນີ້. ອັນນີ້ຫຼານບໍ່? ຫຼານນີ້. ໂອ້ ຫຼານ. ອັນກໍຫຼານຊາຍ ນີ້ກໍລູກຊາຍ. ໂອ້ ລູກເຂີຍເດ ຢູ່ໃສລູກເຂີຍ? ລູກເຂີຍບໍ່ໄດ້ມາ. ອໍ ລູກເຂີຍບໍ່ໄດ້ມານຳ. ແລ້ວມາເຮັດງານຫຍັງຢູ່ປະເທດໄທນີ້ນະ? ຢາງແຜ່ນ. ຢາງແຜ່ນ. ຄືຫຍັງເນາະ ຢາງແຜ່ນ? ຢາງພາລາຫັ້ນບໍ່? ແມ່ນ ຢາງພາລາ. ໂອ້ ຢາງພາລາ. ທີ່ເຂົາເຮັດເປັນແຜ່ນ. ໄດ້ເງິນດີຢູ່ບໍ່ມາຢູ່ໄທ? ດີ. ໂອ້ ແລ້ວຄ່າໃຊ້ຈ່າຍຕໍ່ເດືອນນີ້ເບິດເທົ່າໃດເອື້ອຍ? ເດືອນລະໝື່ນສອງໝື່ນພຸ້ນແຫຼະ. ຄ່າຢູ່ຄ່າກິນຫັ້ນໃດ ໝາຍເຖິງເບິດຄອບຄົວບໍ່? ບໍ່ແມ່ນຄົນດຽວ? ໝົດ ໝົດ. ໂອ້ ຖ້າຫານກັນກໍ ມັນກໍບໍ່ໄດ້ຫຼາຍເນາະ ເດືອນລະໝື່ນ ຫ້າຄົນກໍ ຄົນລະ 2,000 ເດືອນໜຶ່ງຫັ້ນປະມານ 30,000 ແຕ່ວ່າຫຼາຍຄົນ. ໂອ້ ຫຼາຍຄົນເອົາກັນແມ່ນບໍ່? ຢູ່ສອງສາມພັນເດືອນ. ໂອ້ ດີບໍ່? ບໍ່ຢາກກັບບ້ານບໍ່? ບໍ່ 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 ບໍ່ກັບແລ້ວ. ກັບຄືກັນ ກັບຄືກັນ. ເປັນຫຍັງ ປີໃດຈັ່ງຊິກັບບ້ານ? ປີໜ້າ. ອໍ ຄິດຮອດຢູ່ບໍ່? ຄິດຮອດບ້ານເຮົາຢູ່ບໍ່? ຄິດ. ໂອ້ ຄິດຢູ່ເນາະ. ກັບບ້ານນີ້ຄ່າໃຊ້ຈ່າຍຫຼາຍບໍ່ ຖ້າກັບບ້ານ? ບໍ່ໄດ້. ອໍ ທັງລູກທັງຫຼານເນາະ. ໂອ້ ມາເຮັດງານຖືກຕ້ອງຕາມກົດໝາຍ ສະບາຍແລ້ວ. ສະບາຍ. ນີ້ກໍຫຼານສາວ. ຫຼານສາວ. ລູກສະໃພ້ນີ້. ໂອ້ ລູກສະໃພ້ ອາຍຸຈັກປີແລ້ວ ລູກສະໃພ້ນະ? ຈັກປີ? 20 ປີແລ້ວ. ຄົນນີ້ໄດ້ຈັກປີລະ? 22. ອັນນີ້ລູກສາວເຈົ້າເລີຍແມ່ນບໍ່? ອໍ 22. ມີຄອບມີຄົວກັນເບິດແລ້ວເນາະ? ມີໝົດແລ້ວ. ອໍ ໂສດ. ຄົນນີ້ໂສດບໍ່? ໂສດ. ຢາກໄດ້ເມຍຢູ່ບໍ່? ຢາກ ແຕ່ວ່າບໍ່ມີເງິນແຕ່ງເຂົາ. ບໍ່ມີເງິນແຕ່ງ. ໂອ້ຍ ມາເຮັດງານຢູ່ໄທ ເຮັດໃດຊິບໍ່ມີເງິນແຕ່ງ ກໍມີແຫຼະເນາະ. ເຮັດງານຢູ່ໄທທັງທີກໍຕ້ອງມີແຫຼະເນາະ ເງິນແຕ່ງເນາະ. ນີ້ຫຼານສາວ. ກໍຄືເຮັດງານນີ້ ເຄີຍຍ້າຍງານບໍ່? ເມື່ອກ່ອນເຄີຍຢູ່ກຸງເທບບໍ່? ບໍ່ເຄີຍຢູ່ເລີຍ. ໂອ້ ຢູ່ໃນພາກໃຕ້. ອັນນີ້ປາກເຊແມ່ນບໍ່ນີ້? ໂອ້ ຝັ່ງນີ້ມີແຕ່ຄົນຈຳປາສັກທຸກຄົນ ແຕ່ຝັ່ງນັ້ນມີແຕ່ຄົນສະຫວັນນະເຂດເດ້. ໂອ້ ຂອບໃຈຫຼາຍເດີ ລ່ຳລວຍ ລ່ຳລວຍ. ບາຍບາຍແດ່ໜູນ້ອຍ. ສະບາຍດີ. ໂດຍ. ມາຢູ່ໄທດົນລະບໍ່? ປະມານ 2 ຫາ 3 ປີແລ້ວ. 2-3 ປີແລ້ວ. ໂດຍ. ຄິດຮອດບ້ານຢູ່ບໍ່? ຄິດຮອດໂອ້. ຕັ້ງແຕ່ມາຢູ່ໄທນີ້ ກັບບ້ານຈັກເທື່ອແລ້ວນີ້? ສີ່ຫ້າເທື່ອແລ້ວມັ້ງ. ໂອ້ ສີ່ຫ້າເທື່ອ. ປົກກະຕິແລ້ວຝາກເງິນໃຫ້ພໍ່ກັບແມ່ນີ້ເດືອນເທົ່າໃດ? ບໍ່ໄດ້ຝາກບໍ່ ຫຼືວ່າຝາກຢູ່? ຝາກຢູ່ ແຕ່ວ່າດົນໆເທື່ອໜຶ່ງ. ແລ້ວປີໃດຈັ່ງຊິກັບບ້ານ? ເກັບເງິນກ່ອນບໍ່? ປີນີ້ກໍກັບ. ອໍ ສົງການນີ້ກໍກັບ. ສົງການກໍກັບແລ້ວ. ໂດຍ. ບໍ່ຢາກໄດ້ຜົວໄດ້ລູກຂອງເຂົາບໍ່? ໂສດເດີ ໂສດເດີ. ຍັງໂສດຢູ່ແມ່ນບໍ່? ອໍ ອາຍຸຈັກປີລະ? 22. 22 ແລ້ວ. ໂດຍ. ຂ້ອຍເບິ່ງໜ້າເຈົ້າຄື 17 ນີ້. ອີ່ຫຼີ 22 ແມ່ນບໍ່? 18 ບໍ່? ອໍ ຄັນມີແຟນນີ້ຊິເອົາຄ່າດອງເທົ່າໃດ? 50 ລ້ານພໍແລ້ວ. 50 ລ້ານ. ຄຳນີ້ບໍ່ເອົານຳບໍ່? ຄຳບໍ່ເອົາ. ຄຳບໍ່ເອົາບໍ່? ໂດຍ. ເອົາແຕ່ 50 ລ້ານນະ? ໂດຍ. ໂອ້ ຄັນມີຄົນໄທມາເບິ່ງຄລິບນີ້ນີ້ ຄັນຄົນໄທຊິທັກມາຈີບເອົາເປັນແຟນນີ້ ຊິມັກຢູ່ບໍ່? ຢາກໄດ້ບໍ່ຜົວໄທ? ຢາກໄດ້ເຖົ້າແກ່ຈີນພຸ້ນນະ. ໂອ້ ຢາກໄດ້ເຖົ້າແກ່ຈີນ. ໂອ້ຍ ຕາຍແລ້ວຊັ້ນນະ ຄົນລາວກໍບໍ່ມີວາສະໜາເດ້ບາດນີ້. ຢາກໄດ້ເຖົ້າແກ່ຈີນອີ່ຫຼີບໍ່? ໂດຍ. ອໍ ເຖົ້າແກ່ຈີນເນາະ ກໍດີຄືກັນເນາະ ຄັນໄດ້ເຖົ້າແກ່ຈີນກໍຈັ່ງຊິສະບາຍແມ່ນບໍ່? ເຈົ້າກໍຊິເປັນຊົງສໍເນາະ ບໍ່ຕ້ອງເຮັດວຽກເຮັດງານ ນອນຕີລັງກາເອົາເງິນແມ່ນບໍ່? ເປັນຄົນແຂວງໃດນະ? ໄຊຍະບໍ່? ໄຊຍະບູລີ ເມືອງຊຽງຮ່ອນ. ອໍ ໄຊຍະບູລີ ເມືອງຊຽງຮ່ອນ. ໂດຍ. ເຮັດງານຢູ່ກຸງເທບບໍ່? ຢູ່ນົນ. ຢູ່ນົນທະບູລີ. ໂດຍ. ໂອ້ ຄັນເຮັດງານຢູ່ໃສເກາະ ແຖວໃດ ຂອງນົນທະບູລີ? ໄຊນ້ອຍ. ຢູ່ໄຊນ້ອຍ ເຮັດງານຫຍັງ? ເຢັບຜ້າມ່ານ. ເກັບຜ້າມ່ານ ເຢັບ ເຢັບ. ອໍ ອັນນີ້ກໍເຢັບບໍ່? ໂດຍ. ໂອ້ ເຢັບຜ້າ ໂອ້ ເກັ່ງເດ້ ເຢັບຜ້າມ່ານ. ຂ້ອຍກໍເຢັບຜ້າຄືກັນໄດ໋ ແຕ່ກີ້ຂ້ອຍເຮັດເສື້ອຜ້ານີ້. ເມື່ອກ່ອນນະ ຂ້ອຍເຢັບຜ້າເປັນໄດ໋. ເຫັນເຈົ້າຢູ່ໃນຕິກຕັອກຢູ່. ເຈົ້າຮູ້ບໍ່ ງານແບບນັ້ນຫັ້ນ ສັ່ນຂາຢິກໆກໍໄດ້ເງິນແລ້ວໃດ໋. ອີ່ຫຼີ ແມ່ນບໍ່ລະ? ແມ່ນໆໆ. ບໍ່ຕ້ອງເຮັດຫຍັງເລີຍ ເຮົານັ່ງສັ່ນຂາຊື່ໆ ຍິກໆກໍໄດ້ເງິນໃຊ້ແລ້ວ. ປົກກະຕິແລ້ວເຮັດງານນີ້ໄດ້ວັນລະເທົ່າໃດ? ເປັນງານເໝົາບໍ່? ໄດ້ເປັນລາຍເດືອນເນາະ. ໂອ້ ລາຍເດືອນ. ອໍ ຄິດວ່າເປັນງານເໝົາແມ່ນບໍ່? ໂດຍ. ຂ້ອຍຫາເຮັດງານເໝົາແຕ່ກີ້ນະ ຄັນຂ້ອຍສັ່ນຂາໄວກໍໄດ້ໄວ ໄດ້ຫຼາຍ. ຄັນຂ້ອຍຂີ້ຄ້ານຂ້ອຍກໍນອນແຕ່ກີ້ນະ. ໂດຍ ຂອບໃຈເດີ. ໂດຍ ໂດຍ. ຂ້ອຍໄດ້ຄ່າດອງ 50 ລ້ານ. ຄ່າດອງ 50 ລ້ານເນາະ. ໂດຍ ໂດຍ. ເອົາບໍ່ ຂ້າງຫຼັງນະ ຄ່າດອງ 50 ລ້ານ 70,000. ຄຳບໍ່ເອົາເນາະ. ທອງແພງ. ເອີ ມັນຄືລາຄາທອງ 50,000 ແລ້ວເດ້. ຕາຍແລ້ວ. ແລະນີ້ກໍຄືສາເຫດທີ່ຄົນລາວຕ້ອງເລືອກມາເຮັດງານຢູ່ປະເທດໄທທຸກຄົນເນາະ. ຫຼາຍໆຄົນທີ່ມາກໍມາດ້ວຍຄວາມຈຳເປັນທຸກຄົນ ກໍເພາະວ່າມັນບໍ່ມີທາງເລືອກ ຢູ່ບ້ານມັນບໍ່ມີລາຍໄດ້ ເລີຍວ່າຕ້ອງພາກັນດີ້ນລົນມາເຮັດງານຢູ່ປະເທດໄທ. ໃຜທີ່ເບິ່ງຄລິບນີ້ຈົບແລ້ວທຸກຄົນ ຝາກກົດຕິດຕາມຊ່ອງບ່າວດອນແດ່ເດີທຸກຄົນເດີ. ບ່າວດອນຈັ່ງຊິມີກຳລັງໃຈທຸກຄົນ ເຮັດຄລິບດີໆຕໍ່ໄປໃຫ້ທຸກຄົນໄດ້ເບິ່ງກັນ.